ອັນນີ້ລະເນາະ ບຸນມີແຕ່ກຳບັງຂອງແທ້ທຸກຄົນ. ຈື່ບໍ່ ມັນອອກເລກຊ້າງເນາະ ຮອບລ່າສຸດຂອງວັນທີ 12 ນະ. ລາກໍໄປວັດວັງຊ້າງເໝິດມື້ ກະບໍ່ໄດ້ຊື້ ບໍ່ໄດ້ໂຊກຊ້ຳ. ເປັນພິທີເປີດວັດ ແລ້ວກະແຕ່ງຕັ້ງເຈົ້າອາວາດເນາະ ແລ້ວກໍຫຼອມພະຢູ່ຫັ້ນເລີຍ. ແລ້ວເຮົາໄປຮອດປະມານ 9 ໂມງແລ້ວທຸກຄົນເນາະ ເຮົາລຸກຈາກນະຄອນຫຼວງໄປ ເຊິ່ງວ່າພິທີເພິ່ນກໍເລີ່ມໄປດົນເຕີບແລ້ວເນາະ. ສຳລັບຜູ້ທີ່ໄປຮອດຊ້າ ລົດຈະລົງລຸ່ມບໍ່ໄດ້ ຈະໄດ້ຂີ່ລົດເມຂຽວລົງໄປເນາະ ເພິ່ນຈະໄປສົ່ງຮອດລຸ່ມພຸ້ນແຫຼະ ແລ້ວກໍຈຶ່ງຂຶ້ນມາຮັບຄົນຊີ້ນະ. ແຕ່ວ່າແອບເສຍດາຍໜ້ອຍໜຶ່ງເນາະ ຕອນທີ່ເລີກພິທີ ບໍ່ແມ່ນເລີກດອກ ໃກ້ຊິແລ້ວເນາະ ຄົນຂຶ້ນມາບາງຊ່ວງ ລົດເມຂຽວກໍຈອດຢູ່ ບໍ່ລົງໄປຮັບຄົນເລີຍ. ອີ່ຕົນແບບຜູ້ເຖົ້າເນາະ ເພິ່ນກໍໄປເຮັດບຸນຫຼາຍໆຄົນນະ ໄດ້ຍ່າງຂຶ້ນມາ ໄດ້ຊ່ວຍກັນຈູງກັນຂຶ້ນມາ. ອັນນີ້ຈະເປັນ ເພິ່ນຈະຂາຍຢູ່ທາງເຂົ້ານະທຸກຄົນ ເປັນແບບທອງຄຳທີ່ເຮົາໄປຮ່ວມຫຼອມພະສົດໆຢູ່ຫັ້ນເລີຍເນາະ ເພິ່ນຈະເຮັດເປັນເຕົາຫຼອມຢູ່ຫັ້ນເລີຍ ແລ້ວແຕ່ສັດທາເດີ. ໂຕທາງໃນນີ້ຈະມີມູນຄ່າເນາະ ເຊິ່ງວ່າບັນຍາກາດດີ ອາກາດດີແຮງມື້ນັ້ນນະ. ເປັນຄັ້ງທຳອິດທີ່ຫຼ້າໄດ້ໄປເຫັນແບບນີ້ເດ້ທຸກຄົນ ຄືແຕ່ລະເທື່ອແບບບໍ່ຄ່ອຍໄດ້ໄປສຳຜັດແບບນີ້ເລີຍເນາະ. ເຊິ່ງວ່າຈະມີເຈົ້າສັດທາ ຈະມີໂຮງທານອີ່ຫຍັງມາຂາຍນ້ຳຂາຍຂອງກິນ. ອັນທີ່ຂາຍດີລະແມ່ນບໍ່ທັນເດີທຸກຄົນເດີ. ເຂົ້າຈີ່ນີ້ກໍໄດ້ຂາຍດີ ຄົນກໍຮຸ້ມກັນຢູ່ ຫຼ້າກໍບໍ່ໄດ້ຖ້າຄິວ. ເພິ່ນກໍຈະມີການໃສ່ບາດເນາະ ການໃສ່ບາດຢູ່ຫັ້ນເລີຍ ແລ້ວກໍຈະມີຫຼາຍໆຢ່າງເດີທຸກຄົນເດີ ທີ່ວ່າສາມາດຖ່າຍຮູບ ສາມາດກາບ ສາມາດໄຫວ້ໄດ້ເນາະ. ເປັນວັດປ່າວັງຊ້າງ ຄິດວ່າຫຼາຍຄົນໜ້າຈະເຫັນ. ອັນນີ້ບັນຍາກາດສ່ວນໜຶ່ງຊື່ໆທີ່ຫຼ້ານຳມາຝາກເດີ. ຂໍໃຫ້ທຸກຄົນໄດ້ບຸນນຳກັນເດີ.